ເບິ່ງໄຮໄລການແຂ່ງຂັນຂອງທີມຊາດລາວ ພົບກັບທີມຊາດຫວຽດນາມ ກໍຖືວ່າສູ້ເຂົາບໍ່ໄດ້ເລີຍເນາະ ສຸດຕ້ານກໍໄດ້ ແລ້ວກໍຕ້ານທານຄວາມແຂງແກ່ນຂອງທີມຊາດຫວຽດນາມບໍ່ໄດ້ນະ ເສຍໄປເຖິງ 0 ປະຕູຕໍ່ 5 ນະ. ໄປເລີ່ມຕົ້ນກັນທີ່ປະຕູທຳອິດນະ ເກີດຂຶ້ນໃນນາທີທີ 11 ເນາະ ເປັນຈັງຫວະນີ້ບານເຂົ້າເປີດເຂົ້າມາເນາະ ເປັນທາງດ້ານເບີ 22 ຂອງລາວເຮົາ ສະກັດບານບໍ່ດີປານໃດເນາະ ມາເຂົ້າທາງຂອງເບີ 8 ຂອງທີມຊາດຫວຽດນາມ ເບີ 8 ກໍຄືທາງດ້ານ ຊູ ຫງົກກວງເນາະ ຍິງເຂົ້າໄປ ຈັງຫວະນີ້ແຕະເຂົ້າໄປແບບງ່າຍໆເນາະ ທີມຊາດຫວຽດນາມຂຶ້ນນຳກ່ອນ 1-0 ເນາະ. ແລ້ວຕໍ່ມາກໍເປັນທີມຊາດຫວຽດນາມມາຄອງເກມໄດ້ຢ່າງຕໍ່ເນື່ອງນະ ແລ້ວກໍມີໂອກາດຫຼາຍພໍສົມຄວນ ໂອກາດຍິງກັນຫຼາຍຄັ້ງເນາະ. ສ່ວນວ່າທີມຊາດລາວໄດ້ໂອກາດຄັ້ງໜຶ່ງເນາະ ຈາກ ກີດາວອນເນາະ ຍິງອອກໄປ ແຕ່ກໍບໍ່ມີຫຍັງເກີດຂຶ້ນເນາະ. ສ່ວນວ່າປະຕູທີສອງຂອງທີມຊາດຫວຽດນາມມາໄດ້ໃນທ້າຍເຄິ່ງເວລາທຳອິດເນາະ ຈາກການຍິງຂອງທາງດ້ານເບີ 3 ເນາະ ວັນວີເນາະ ໂຫດອີ່ຫຼີຜູ້ນີ້ເນາະ ຍິງເຂົ້າໄປ ເປັນຈັງຫວະນີ້ທີ່ວ່າບານຕຳຄານເນາະ ຍິງເຕັມໆແຮງ ຈັງຫວະນີ້ຕຳຄານອອກມາ ມາເຂົ້າຫົວຂອງວັນວີ ໂມງກັນເຂົ້າໄປຢ່າງສຸດສວຍກັນເດ້ ຈັງຫວະນີ້ ທີມຊາດຫວຽດນາມນຳໄປ 2-0 ເນາະ ຈົບເຄິ່ງເວລາທຳອິດ. ສ່ວນເລີ່ມຕົ້ນເຄິ່ງເວລາສອງບໍ່ດົນເນາະ ເປັນທີມຊາດຫວຽດນາມໜີຫ່າງມາເປັນ 3-0 ຈາກການຍິງຂອງເຈົ້າເກົ່າເຈົ້າເດີມ ເບີ 3 ວັນວີນະ ຍິງເຂົ້າໄປຈັ່ງນີ້ ດຸດເຂົ້າໄປເນາະ ຍິງເຂົ້າໄປເດ້ ຈັງຫວະນີ້ ໂອ້ ໂຫດຮ້າຍອີ່ຫຼີເນາະ. ແລ້ວກໍຕໍ່ດ້ວຍນາທີທີ 63 ເນາະ ທີມຊາດຫວຽດນາມໜີຫ່າງມາເປັນ 4-0 ຈາກການຍິງຂອງເບີ 7 ນະ ກໍຄື ຫງຽນ ໄຮລອງເນາະ ຍິງເຂົ້າໄປຈັງຫວະນີ້ເນາະ. ແລ້ວກໍຕໍ່ຈາກນັ້ນເປັນນາທີທີ 84 ເນາະ ທີມຊາດຫວຽດນາມໄດ້ປະຕູຕອກຢ້ຳໄຊຊະນະຈາກຕົວເກັ່ງຂອງທີມຊາດຫວຽດນາມນະ ເບີ 19 ຫງຽນ ກວງໄຮເນາະ ທີ່ວ່າປ່ຽນໂຕລົງໄປແປັບດຽວເນາະ ເພິ່ນກໍສາມາດຍິງປະຕູໃຫ້ກັບທາງທີມຊາດຫວຽດນາມໜີຫ່າງມາເປັນ 5-0. ໄລຍະເວລາທີ່ເຫຼືອບໍ່ມີຫຍັງເກີດຂຶ້ນເນາະ ຈົບການແຂ່ງຂັນທີມຊາດຫວຽດນາມຖະຫຼົ່ມທີມຊາດລາວໄປ 5 ປະຕູຕໍ່ 0 ນະ ກໍຖືວ່ານັດນີ້ນະສູ້ບໍ່ໄດ້ເດ້ ທີມຊາດລາວເຮົາຍອມຮັບອີ່ຫຼີເນາະ. ທີມຊາດຫວຽດນາມຫຼິ້ນປານບາເຊໂລນາເນາະ ທີມຊາດລາວເຮົານັ້ນມີແຕ່ໄລ່ຢ່າງດຽວເນາະ ໂອກາດໂຕ້ກັບກໍບໍ່ສູ້ມີປານໃດເນາະ ກະເສຍໄປຄາລອຍເນາະ. ສ່ວນນັດນີ້ທີມຊາດລາວກໍຈັດຜູ້ຫຼິ້ນ 11 ຕົວຈິງເປັນຄົນລາວທັງໝົດກັນເດ້ເນາະ ສ່ວນວ່າ ທີໂອ ຄລາຍ ໂຣມັນ ແລະກະ ວິກຕໍ ແມ່ນເປັນຕົວສຳຮອງເນາະ ນັກເຕະເຊື້ອສາຍລາວຝຣັ່ງເນາະ. ກ່ອນທີ່ວ່າຕັ້ງສອງຈະປ່ຽນທາງດ້ານ ທີໂອ ຄລາຍ ລົງມາເນາະ ສ່ວນວ່າທ້າຍເກມຈະປ່ຽນໂຣມັນມາ ແຕ່ກະຊ່ວຍຫຍັງໄດ້ບໍ່ຫຼາຍເນາະ ທີມຊາດຫວຽດນາມແມ່ນເໜືອຊະເຫຼືອເກີນເນາະ. ເປັນຄລິບຫຍໍ້ໆເນາະ ກໍຢ່າລືມເນາະ ນັດຕໍ່ໄປທີມຊາດລາວຍັງມີການແຂ່ງຂັນອີກສອງນັດເນາະ ໃນລາຍການນີ້ ກໍຄືການແຂ່ງຂັນບານເຕະຊິງແຊ້ມອາຊີ 2027 ຮອບຄັດເລືອກ ເຊິ່ງວ່າທີມຊາດລາວຢູ່ໃນກຸ່ມ F ຮ່ວມກັບຫວຽດນາມ, ເນປານ, ມາເລເຊຍເນາະ. ສ່ວນນັດຕໍ່ໄປຈະພົບກັບທາງດ້ານທີມຊາດເນປານໃນວັນທີ 10 ມິຖຸນາ 2025 ໃນການນັດສຸດທ້າຍຈະພົບກັບທາງດ້ານທີມຊາດມາເລເຊຍ ວັນທີ 9 ຕຸລາ 2025.